ອາຫານຍອດນິຍົມຂອງຄົນລາວອີສານເນາະພີ່ນ້ອງ, ກ້ອຍກົບໃສ່ມະລິໄມ. ແຕ່ກ່ອນຊິໄປເຮັດເມນູເນາະ, ສາວນາງຂໍອະນຸຍາດຄົນໃຈບຸນທັງຫຼາຍເນາະທຸກຄົນ, ເພາະວ່າສາວນາງເຄີຍກິນກົບກິນຂຽດຜ່ານມາ ແລ້ວກໍຊິມີຄົນມາບອກວ່າຂ້າສັດຕັດຊີວິດ, ສົງສານມັນ. ອີ່ຕົນກົບ ອີ່ຕົນຂຽດ ດຽວກໍຊິມາເປັນດຣາມາອີກເນາະທຸກຄົນ. ເມນູອາຫານໂປດຂອງຄອບຄົວສາວນາງເນາະພີ່ນ້ອງ, ກ້ອຍກົບໃສ່ມະລິໄມ ຄ້າຍຄືກັນກັບກ້ອຍກະປອມຫັ້ນລະທຸກຄົນ. ຊ່ວງກາງຄືນຝົນຕົກແຮງໆ ບໍ່ມີແນວເຮັດເນາະພີ່ນ້ອງ, ຫາໄຕ້ກົບນ້ອຍກໍຊິໄດ້ປະມານນີ້ລະທຸກຄົນເອີຍ, ເອົາມາເຮັດເມນູກ້ອຍກິນ. ບອກເລີຍວ່າສູດນີ້ ຖ້າວ່າຜູ້ໃດໄດ້ກິນນີ້ ເປັນເມນູເຂົ້າໝົດຕິບເນາະທຸກຄົນ. ແມ່ນໃຜຍັງບໍ່ເຄີຍເຮັດ ມາເບິ່ງເອົາສູດນຳກັນເດີ, ດຽວສາວນາງຊິມາບອກ. ເລີ່ມແລກເລີຍນະ ສາວນາງແນະນຳໃຫ້ເຜົາມະລິໄມສາກ່ອນເນາະທຸກຄົນ, ເພາະວ່າຊິເອົາມາແຊ່ນ້ຳໃຫ້ມັນລະຄາຍຄວາມຂົມອອກ. ຈາກນັ້ນສາວນາງກໍຊິມາຕໍ່ໂດຍການໃສ່ກົບຂຽດ ເອົາມາທາເກືອປີ້ງເນາະທຸກຄົນ. ເອົາພໍດີໝາດໆເດີ, ບໍ່ຕ້ອງປີ້ງແຮງປານໃດ ເພາະວ່າເຮົາຊິມາກ້ອຍກິນ. ເພື່ອເປັນການບໍ່ເສຍເວລາເນາະທຸກຄົນ, ສາວນາງກໍຊິມາຊອຍຫົວຫອມກັບມະລິໄມໄວ້ຖ້າ. ປີ້ງກົບໄດ້ປະມານ 20 ປາຍຫາ 30 ນາທີເນາະ, ສາວນາງກໍຊິເອົາມາພັກໝຸນໃສ່ກັນແບບນີ້ເລີຍ, ແລ້ວກໍຊິມາປຸງໝາກເຜັດ ເກືອ ແປ້ງນົວ ຫົວຫອມໃສ່ກັນ. ມັກຈາງ ມັກເຄັມ ມັກສົ້ມ ມັກຫວານ ປຸງເອົາເນາະທຸກຄົນ. ສ່ວນວ່າສາວນາງນະຊິເພີ່ມໝາກນາວໃສ່. ເຮັດກິນເອງງ່າຍໆເນາະພີ່ນ້ອງ, ອາຫານບ້ານໆພື້ນເມືອງເຮົາ. ນີ້ລະອາຫານກຣີນຂອງສາວນາງທຸກຄົນເດີ, ມີແຕ່ຄົນຖາມວ່າເປັນຫຍັງຈັ່ງບໍ່ອ້ວນ.